ນ້ອງຫຼ້າຍິບຊີທຸກຄົນເລີກໂຮງຮຽນມາບອກແມ່ມຸ້ຍວ່າ ຢາກກິນຕຳເສັ້ນມາມ່າເຜັດໆ ວ່າຊັ້ນ. ແມ່ມຸ້ຍກໍເລີຍໃຫ້ເພິ່ນລົງມືເຮັດເອງເລີຍທຸກຄົນ. ແຕ່ລະເທື່ອແມ່ມຸ້ຍເຮັດໃຫ້ກິນຫຼາຍເທື່ອເນາະ, ບາດນີ້ກໍຊິໄດ້ສອນເອົາຫັ້ນລະ ບັດນີ້ນະ. ຈັກໜ້ອຍມື້ໜຶ່ງແຍກໄປຢູ່ສ່ວນໂຕ, ຈັກໜ້ອຍມີຄອບຄົວມີຜົວ ບັດນີ້ກໍຊິຢາກກິນຕຳ ກໍຊິໂທຫາແມ່ໃຫ້ມາຕຳບໍ່ໄດ້ເດ້. ແມ່ຢູ່ປະເທດລາວພຸ້ນ ເພິ່ນຢູ່ມາເລເຊຍນະ, ກໍຊິໄດ້ສອນເອົາຊັ້ນຕົວະ ບັດນີ້ນະ. ແມ່ມຸ້ຍນີ້ຈະສອນເວລາລູກຢາກກິນຫຍັງນີ້ ໃຫ້ເພິ່ນເຮັດກິນເອງເລີຍທຸກຄົນ. ມື້ໃດເຮົາແຍກກັນລະຄື ເຈົ້າຕ້ອງເອົາໂຕຂອງເຈົ້າລອດນະຈ໊ະ ອີ່ຫຼ້າຍິບຊີເອີຍ. ອັນນີ້ເພິ່ນກະຮຽນເຮັດນະທຸກຄົນ, ແຕ່ວ່າເວລາເພິ່ນຢາກ ເພິ່ນກະຕຳກິນເອງໃດ໋ທຸກຄົນ. ຈັກແຊບບໍ່ແຊບ ຂ້ອຍກໍບໍ່ຮູ້ນຳເພິ່ນດອກທຸກຄົນ. ເບິ່ງແມ່ ເພິ່ນຕຳນະ ໃສ່ຕັ້ງສີ່ຫໍ່, ຂ້ອຍລະເມື່ອຍກັບລູກຂ້ອຍກິນຫຼາຍໆທຸກຄົນ. ໂອ້ຍ ຂ້ອຍຍັງຢາກຫົວເສັ້ນອັນມາມ່າໃສ່ສີ່ຫໍ່, ພາກໄປກະຫົວໄປທຸກຄົນ. ຈັກເພິ່ນຊິກິນເບິດບໍ່ເນາະ. ໂອ້ຍ ຕາຍລະລູກເອີຍ. ເອົາ ໄປລູກ ຕໍ່ບາດນີ້ນະ. ໃສ່ຜັກບົ້ງເອົາໄປລວກເນາະທຸກຄົນ. ຂ້ອຍກໍຈະບອກເພິ່ນວ່າລວກຜັກບົ້ງນີ້ກະບໍ່ຕ້ອງລວກແບບເປື່ອຍຫຼາຍ ດຽວມັນຊິບໍ່ແຊບເນາະທຸກຄົນ. ຫຼັງຈາກນັ້ນກໍເອົາມານອກນ້ຳເຢັນເນາະ. ແມ່ມຸ້ຍຂໍນອກເລື່ອງໜ້ອຍໜຶ່ງທຸກຄົນ. ແມ່ມຸ້ຍຈະບອກວ່າແມ່ມຸ້ຍກັບລູກເນາະ ມັກເວົ້າຫຍອກຫົວກັນທຸກຄົນ, ເວົ້າຫຼິ້ນໆກັນຫັ້ນນະ. ພາສາໄທກໍຈະເອີ້ນແບບຫຍອກລໍ້ກັນຫຼິ້ນນະທຸກຄົນ. ບາງຄລິບ FC ກໍອາດຈະບໍ່ມັກ ລະກະບາງຄລິບ FC ກໍອາດຈະມັກເນາະ, ແບບບໍ່ຕ້ອງຊີຣຽສເດີທຸກຄົນ, ໃຫ້ເອີ້ນວ່າເປັນຄອນເທັນເອົາລະກັນເນາະທຸກຄົນເນາະ. ຄືແມ່ມຸ້ຍກໍມັກເວົ້າຫຍອກກັບລູກແບບນີ້ມາຕັ້ງແຕ່ລູກຍັງນ້ອຍເນາະທຸກຄົນ, ເປັນແບບໝູ່ແບບຄູ່ກັນເລີຍ. ບາງຄລິບຫັ້ນ FC ກໍອາດຈະຊີຣຽສເນາະທຸກຄົນ. ແມ່ມຸ້ຍຈະບອກວ່າບໍ່ຕ້ອງຊີຣຽສເດີທຸກຄົນ, ແມ່ມຸ້ຍກັບລູກ ລະກະພາກັນຢູ່ແບບນີ້ມາຕັ້ງແຕ່ເພິ່ນຍັງນ້ອຍເນາະ, ມັກເວົ້າຫຍອກຫົວກັນຫັ້ນລະທຸກຄົນ. ແຕ່ວ່າບາງຄົນກໍຊີຣຽສເກີນໄປເນາະ, ແຕ່ວ່າແມ່ມຸ້ຍຈັ່ງໃດກໍຂອບໃຈທີ່ຍັງມາແວ່ທັກທາຍຄອມເມັນ ລະກະມາແນະນຳຕິເຕືອນກັນນະທຸກຄົນ. ນີ້ທຸກຄົນ ມາເຂົ້າເລື່ອງກັນເລີຍທຸກຄົນ. ສອງເອື້ອຍນ້ອງເພິ່ນກະປາດທຸກຄົນ ກິນຖາດບັກໃຫຍ່ໆເລີຍ. ອັນນີ້ກໍເປັນເຂົ້າສວຍນະທຸກຄົນ. ຄືລູກຂ້ອຍນະ ກິນງ່າຍຢູ່ງ່າຍຂະໜາດເລີຍທຸກຄົນ, ກິນຫຍັງກໍໄດ້ທຸກຄົນ. ອາຫານ ເນັ້ນອາຫານລາວ ແລ້ວກໍອາຫານອີສານນະທຸກຄົນ, ບໍ່ໄດ້ກິນຫຼູຢູ່ແພງແບບທີ່ທຸກຄົນເຂົ້າໃຈນະທຸກຄົນ. ເພາະວ່າຫຍັງ ຂ້ອຍພາລູກຂ້ອຍກິນແບບນີ້ທຸກຄົນ, ຄືມັນແຊບດີນະ, ເຖິງອາດຈະບໍ່ຫຼູຫຼາ ແຕ່ວ່າມັນແຊບທຸກຄົນ, ມັກໃຜມັກມັນນະທຸກຄົນເນາະ. ໂອເຄ ຄລິບນີ້ກະຂໍລາໄປກ່ອນນະທຸກຄົນ, ໄປລະເດີ ບາຍບາຍ.